ະຫວັດດີຄັບ ສຳບາຍດີຄັບພີ່ນ້ອງ. ມື້ນີ້ບ່າວເຕພົນມາຫາລຸງເນາະ, ລຸງເພິ່ນພາກພູມໃຈ ແລະ ມີເລື່ອງຢາກຊິເລົ່າສູ່ທຸກຄົນຟັງພີ່ນ້ອງ. ເພິ່ນພາກພູມໃຈກັບເຮືອນທີ່ເພິ່ນຢູ່ຫຼັງນີ້ແຮງໆ ພີ່ນ້ອງ. ລູກສາວເພິ່ນໄປທຳງານຢູ່ໄທພີ່ນ້ອງນະ, ອາຊີບແມ່ບ້ານພີ່ນ້ອງ, ທຳງານແມ່ບ້ານ ມີເງິນສ້າງເຮືອນຫຼັງນີ້ ມູນລະຄ່ານີ້ເກືອບລ້ານພີ່ນ້ອງເນາະ. ມື້ນີ້ດຽວບ່າວເຕພົນຊິຖາມລຸງເພິ່ນວ່າມູນລະຄ່າເຮືອນຫຼັງນີ້ເທົ່າໃດເນາະພີ່ນ້ອງ. ສຳບາຍດີລຸງ. ສະບາຍດີ ສະບາຍດີ. ພໍດີໄດ້ຄຸຍກັນເນາະ ເຮົາວ່າລູກສາວຫັ້ນເຮັດເຮືອນໃຫ້ຢູ່ວ່າ. ແມ່ນໆໆ. ເຮືອນຫຼັງນີ້ລາຄາເທົ່າໃດລຸງ? ປະມານ 800,000 ປາຍ ເກືອບ 900,000. ໂອ້ ເພິ່ນເຮັດງານຜູ້ດຽວບໍ່? ເຮັດງານຜູ້ດຽວ. ເຮັດງານແມ່ບ້ານນີ້ນະ? ເປັນແມ່ບ້ານ. ເປັນແມ່ບ້ານ ເຮັດເຮືອນໃຫ້ພໍ່ຢູ່ຫຼັງລະ 800,000 ເກືອບ 900,000 ບາດ. ແມ່ນ. ຄືຊິເກັ່ງແທ້ບັດນີ້. ໜຶ່ງ ຄືລູກສາວເຮົານີ້ ໜຶ່ງ ມີເງິນເດືອນປະມານ 9,000. ໂອ້ ເງິນພິເສດນີ້ວັນໜຶ່ງ 300. ໂອ້ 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 ໂອ້. ແລ້ວຄົນນີ້ບໍ່ຫຼິ້ນບໍ່ກິນບໍ່ທ່ຽວ. ໂອ້ ລູກສາວເຮົານີ້ ຈັ່ງໄດ້ສ່ຳນີ້. ໄດ້ສ່ຳນີ້ເນາະ. ເອີ ຖ້າຫາພາກພູມໃຈນຳລູກ. ໂອ້ ພາກພູມໃຈນຳລູກ ທີ່ລູກເຮັດໃຫ້ພໍ່ໃຫ້ແມ່ມີເຮືອນຫຼັງໃຫຍ່ປານນີ້. ແບບວ່າເຮືອນປູນເຮືອນງາມໆ ເນາະ. ແມ່ນໆໆ. ເຮືອນນີ້ຢູ່ໄດ້ບໍ່ນີ້ ເຮືອນເກົ່ານີ້? ອັນນີ້ເຮືອນເກົ່ານີ້. ນີ້ທຸກຄົນ ເຮືອນເກົ່ານີ້. ເອີ ເຮືອນເກົ່າ ເຮືອນຕັ້ງແຕ່ພໍ່ແຕ່ແມ່ເນາະ. ທຸກຄົນເປັນເຮືອນໄມ້ ເປັນເຮືອນຝາ ເອີ້ນວ່າຝາຫຍັງຂາວໆນີ້ ຮິບຊຳບໍ່? ເອີ ຝາຮິບຊຳ. ຮິບຊຳ ມຸງສັງກະສີເນາະ. ມຸງສັງກະສີ. ຕົວນີ້ນີ້ມຸງກະເບື້ອງເລີຍເນາະ. ແມ່ນໆ. ມາ ພາຣີວິວເຮືອນໜ່ອຍລຸງ. ເອົາ ໂອເຄ ໂອເຄ ເອົາ ໂອເຄ ເອົາ. ນະ ເພິ່ນພາກພູມໃຈກັບລູກສາວແຮງ ເພິ່ນວ່າ. ລູກສາວໄປທຳງານປະເທດໄທເດ້ທຸກຄົນ. ດຽວຊິເບິ່ງມຸມໃກ້ໆເນາະ. ວ້າວ ທຸກຄົນນະ ສົມຄວນນະ ບ່າວເຕພົນວ່າສົມຄວນທຸກຄົນ ຫຼັງໃຫຍ່ມາກໆເລີຍນະ. ນີ້ເປັນຍາດພີ່ນ້ອງຂອງບ່າວເຕພົນເດ້ ເປັນລຸງເນາະ ເປັນລຸງ. ມື້ນີ້ກໍເລີຍມາຫຼິ້ນນຳເພິ່ນ ກໍເລີຍຖືໂອກາດຖ່າຍຄລິບນຳພີ່ນ້ອງ ຖ່າຍຄລິບໃຫ້ທຸກຄົນໄດ້ເບິ່ງພີ່ນ້ອງ. ບາງຄົນນີ້ແບບວ່າ ອາຊີບແມ່ບ້ານນີ້ແບບວ່າ ບາງຄົນນີ້ແບບວ່າດູຖູກເດ້ ແບບວ່າຕ້ອຍຕ່ຳເດ້. ເພິ່ນວ່າແຕ່ງຕົວແບບນີ້ເປັນແມ່ບ້ານເຫລອ ຈັ່ງຊັ້ນຈັ່ງຊີ້ນະ. ຄົນລາວບາງຄົນນີ້ເພິ່ນແບບດູຖູກອາຊີບນີ້ເນາະ. ແຕ່ສຳລັບລຸງລາວແລ້ວນີ້ ລູກສາວລາວເຮັດງານເປັນແມ່ບ້ານພີ່ນ້ອງ. ເບິ່ງບ້ານຫຼັງນີ້ ຫຼັງນີ້ທຸກຄົນ. ໂອ້ ຈັກຫ້ອງນອນນີ້ລຸງ? ສີ່ຫ້ອງນອນ. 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 ມີຫ້ອງນ້ຳໃນໂຕບໍ່? ບໍ່. ອໍ ຫ້ອງນ້ຳແຍກເນາະ ຂ້າງນອກເນາະ. ວ້າ ເຮັດເອງບໍ່ນີ້ ຫຼືວ່າຈ້າງຊ່າງເຂົາ? ຈ້າງແດ່ ເຮັດເອງແດ່. ໂອ້ ຈ້າງແດ່ ເຮັດເອງນຳ. ແມ່ນໆ. ສະແດງວ່າລຸງນີ້ກໍພູມໃຈກັບລູກສາວຫຼາຍເນາະ. ແມ່ນ ພູມໃຈ ພູມໃຈ. ປາດໂທ້ ທຸກຄົນ ນີ້ໆ ເບິ່ງ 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 ລຸງລາວພາຍ່າງອ້ອມເຮືອນນີ້. ດຽວເບິ່ງມຸມນີ້ທຸກຄົນ. ໂອ້ ເດີທຸກຄົນ ເກືອບ 900,000 ບາດເນາະ. ແມ່ນໆ. ໂອ້ ນີ້ເດ້ທຸກຄົນ 800,000 ປາຍ ເກືອບ 900,000 ພຸ້ນນະ. ເກືອບ 900,000 ບາດ. ແຕ່ອະນາຄົດນີ້ກໍຍັງຊິຕໍ່ມາຢູ່ດອກຂ້າງຫຼັງ. ຊິຕໍ່ເຮືອນຄົວເດ້ ຕໍ່ເຮືອນຄົວເດ້. ນະ ຍັງຊິມີເຮືອນຄົວຢູ່. ເອີ ເອົາແລ້ວກໍຊິປະມານລ້ານແລ້ວເບິ່ງຊົງ. ເອີ ເກືອບລ້ານພຸ້ນແຫຼະ. ກໍຕ້ອງຕົກລ້ານເຮືອນຫຼັງນີ້. ນີ້ທຸກຄົນ ນີ້ກະມໍເຕີໄຊລູກສາວຫາກໍຊື້ໃຫ້ເດ້ນີ້. ແມ່ນໆ. ເທົ່າໃດຄັນນີ້? ປະມານ 20,000 ປາຍ ເກືອບ 30,000 ກວ່າເນາະ. ເປັນລົດຂອງມາເລເນາະ. ແມ່ນ ໆ. ລົດເຄື່ອງມາເລພີ່ນ້ອງ. ອ່ະ ດຽວເຮົາຈະນັ່ງຄຸຍກັນພີ່ນ້ອງ. ດຽວລຸງໂອ້ ລຸງເພິ່ນຊິພາເຂົ້າໄປເບິ່ງຂ້າງໃນເດ້ທຸກຄົນ. ໄປ ເຂົ້າໄປເບິ່ງພີ່ນ້ອງ. ປະເທດໄທນີ້ ໂອ້ ໃຫ້ອີ່ຫຍັງຫຼາຍຢ່າງເດ້ ສຳລັບຄົນລາວເຮົາ. ໂອ້ຍ ມາສະອາດສະອ້ານອີ່ຫຼີ. ໂອ້ ສາມຫ້ອງນອນບໍ່ຕິ? ໂອ້ ຫ້ອງນອນນີ້ຫ້ອງໜຶ່ງນີ້. ລຸງນອນຫ້ອງນີ້ບໍ່? ອັນນີ້ຫ້ອງລຸງນີ້. ໂອ້ ລຸງນອນນີ້ບໍ່ນີ້? ແມ່ນ ໆ. ໂອ້ ຫຼູຫຼາແທ້. ຫ້ອງໜຶ່ງເລີຍນີ້ເດີ ໃຫ້ເບິ່ງນີ້ ເດີ. ວ້າ ເອີ ຫ້ອງໜຶ່ງນີ້. ເງິນຈາກປະເທດໄທ 100% ໂຕນີ້. ແມ່ນໆໆ. ປາດໂທ້ ທຸກຄົນ. ຄັກໆໆໆ. ປູກະເບື້ອງນີ້ເນາະ. ວ້າ ຕ້ອງສະອາດສະອ້ານຄັກຂະໜາດ. ປາດໂທ້ ນີ້ຫ້ອງທີສອງນີ້. ໂອ້ ທີ່ນອກທີ່ນອນເພິ່ນຕຽມຮຽບຮ້ອຍ. ແມ່ນໆ. ທຸກຄົນເບິ່ງນີ້ ຫ້ອງທີສອງນີ້. ອັນນີ້ຫ້ອງເຈົ້າຂອງບ້ານເພິ່ນນີ້ ຫ້ອງເຈົ້າຂອງບ້ານເພິ່ນ. ຫ້ອງລູກສາວ. ແມ່ນ ຫ້ອງສາວໃຫຍ່. ໂອ້ ເພິ່ນມາແລ້ວຍັງ ເພິ່ນຂຶ້ນເຮືອນນີ້? ມາແລ້ວ ມາ ມາແລ້ວ ມາ. ໂອ້ ເພິ່ນມາເພິ່ນກໍນອນນີ້ແຫຼະ ພັກຜ່ອນຢູ່ນີ້. ຍັງບໍ່ໄດ້ຕິດແອພໍເນາະ? ຍັງ ກໍຊິຕິດຢູ່ອະນາຄົດນີ້ເບິ່ງຊົງ. ຕິດ ຕິດ ຕິດ. ວ້າ ສຸດຍອດເລີຍທຸກຄົນ. ບ້ານເຮົານີ້ເຮືອນສ່ຳນີ້ນີ້ ກໍຖືວ່າລະດັບໜຶ່ງເນາະ. ອັນນີ້ໃຜນອນນີ້? ອັນນີ້ເຮືອນ ອັນນີ້ຫ້ອງລູກສາວຫຼ້າ. ສາວຫຼ້າ ນ້ອງຕາ. ນ້ອງຕານອນນີ້ບໍ່? ເອີ ນອນນີ້. ເອົາ ບັດເຮືອນຫຼັງເກົ່າຜູ້ໃດນອນຊັ້ນ? ນ້ອງຕາກໍນອນຄືກັນ ທ່ຽວໄປທ່ຽວມາ. ອໍ ນອນສອງເຮືອນ. ແມ່ນ ໆ. ໂອ້ ທ່ຽວໄປທ່ຽວມາ. ໂອ້ ທຸກຄົນ. ກວ້າງນີ້ເທົ່າໃດລຸງ ກວ້າງນີ້ ເຮືອນຫຼັງນີ້ ຄວາມຍາວ ລວງຍາວເທົ່າໃດ? ອັນນີ້ສະເພາະຫ້ອງໄປນີ້ນີ້ ເກົ້າ ເລີຍໄປຫັ້ນ ພໍດີ 13. ອໍ ສະເພາະຫ້ອງຂ້າງໃນນີ້ 9 ແມັດ. ຂ້າງນອກອີກ 13 ແມັດ ລວມຂ້າງນອກ ລວມເບິດ 13. ແຕ່ວ່າທາງລວງຂວາງເດ້ບັດນີ້? 4 ແມັດ 8 4 ແມັດ 8 ເກືອບ 5 ແມັດເນາະ. ອໍ ປະເທດໄທພີ່ນ້ອງເອີຍ ປະເທດໄທນີ້ໃຫ້ອີ່ຫຍັງຄົນລາວແບບຫຼາກຫຼາຍຂະໜາດພີ່ນ້ອງ. ປະເທດໄທນີ້ມອບໂອກາດ ມອບງານເນາະ ມອບຊີວິດໃໝ່ເດ້. ລຸງລາວໄດ້ນອນເຮືອນງາມກໍຍ້ອນລູກໄປເຮັດງານຢູ່ໄທລາວວ່າ ແລ້ວກໍເພິ່ນກໍພາກພູມໃຈນີ້. ໂອ້ ລະດັບ ໂອ້ ເຢັນເນາະ. ອັນນີ້ຫ້ອງທີສີ່ນີ້ ຫ້ອງທີສີ່ ຫ້ອງທີສີ່ນີ້ ເປັນຫ້ອງຫຍັງນີ້? ຫ້ອງເກັບຂອງບໍ່? ອັນນີ້ຫ້ອງເກັບຂອງ ນີ້ຫ້ອງເກັບຂອງ. ໂອ້ ຫ້ອງເກັບຂອງອາດຈະບໍ່ລະອຽດປານໃດ ແຕ່ວ່າມີໂອກາດພັກຜ່ອນກໍມາພັກຜ່ອນຢູ່ນີ້. ເປັນຫ້ອງນອນອີກ? ແມ່ນ ເປັນຫ້ອງນອນອີກ ເປັນຫ້ອງທີສີ່ນີ້. ເວລາເມົາມາເນາະ. ແມ່ນໆ ເວລາພັກຜ່ອນ ປ້າໄປເຂົ້າຫ້ອງ ເວລາພັກຜ່ອນ ເວລາພັກຜ່ອນ. ໂອ້ ທຸກຄົນ ແນ່ນອນເລີຍເດ້ນີ້. ແລ້ວຂ້າງຝາ ຂ້າງເທິງນີ້ເຮັດຫຍັງ? ເຮັດດາດຟ້າບໍ່? ຕິດຝາ ແລ້ວກໍປູກະໂຫຼພ້ອມໄດ້ເທິງໄດ໋. ຊິເຮັດບັນໄດຂຶ້ນໄປນັ່ງກິນເບຍບໍ່? ຊິເຮັດບັນໄດຂຶ້ນໄປນັ່ງເທິງພຸ້ນແຫຼະ ເວລາ ຊົມວິວ ມີຊົມວິວ ຍາມແລງໆເນາະ. ແມ່ນໆໆ ຍາມເຊົ້າໆ ແມ່ນໆ. ອໍ ທຸກຄົນຍັງບໍ່ໄດ້ແລ້ວ ລວມໆແລ້ວມັນກໍຊິລ້ານກວ່າບາດແລ້ວເນາະ. ແມ່ນໆ ແລ້ວເບິດນີ້. ດຽວຊິນັ່ງຄຸຍກັບລຸງອີກທຸກຄົນ. ໂອ້ ລູກເພິ່ນໄປເຮັດງານຈັກປີຄືໄດ້ເຮືອນຫຼັງສ່ຳນີ້ນະ? ວ່າທຸກຄົນກໍຢາກຊິຮູ້ຄືກັນເນາະ ພີ່ນ້ອງເນາະ. 10 ກວ່າປີເດ້ 10 ກວ່າປີເນາະທຸກຄົນ. ແມ່ນໆ ດຽວ ອ່ະ ໄປນັ່ງຄຸຍກັນຢູ່ຂ້າງລ່າງທຸກຄົນ. ສະຫວັດດີຄັບ ສະບາຍດີຄັບຜົມ. ສະບາຍດີ ສະບາຍດີ ສະບາຍດີລຸງເນາະ ບໍ່ໄດ້ພໍ້ກັນ ແມ່ນໆ 4 ປີເດ້. ເອີ 4-5 ປີເດ້ 4-5 ປີໄດ້ ເຮົາກໍດີເນາະ. ແມ່ນ. ລູກສາວໄປເຮັດງານຢູ່ໄທຈັກປີນະ? ປະມານ 10 ປາຍປີ 10 ປາຍປີ. ເອີ ເກືອບ 10 ປາຍປີ ເກືອບ 20 ພຸ້ນໄດ໋. ໂອ້ ເກືອບ 20 ພຸ້ນໄດ໋. ເກືອບ 20 ວ່າເຮືອນຫຼັງນີ້. ແມ່ນໆ ສະແດງວ່າເພິ່ນກໍເກັບເງິນເກັ່ງເນາະ. ເກັບເງິນເກັ່ງ ແບບວ່າຈັ່ງຊີ້ບໍ່? ເພິ່ນໄດ້ເງິນມານີ້ ເພິ່ນຊື້ຂອງມາໄວ້ທີລະໜ້ອຍບໍ່? ແມ່ນ ຊື້ຂອງມາໄວ້ທີລະໜ້ອຍກໍແມ່ນ. ແລ້ວກໍຈົນໄດ້ເຮືອນຫຼັງນີ້. ແມ່ນ. ຂຶ້ນໄດ້ຈັກປີແລ້ວເຮືອນຫຼັງນີ້? ຂຶ້ນປີກາຍນີ້. ປີກາຍນີ້? ແມ່ນໆ. ໂອ້ ຂຶ້ນປີກາຍນີ້. ເຈົ້າຂອງເຮືອນເພິ່ນກໍມາຮຽບຮ້ອຍ? ມາຄືກັນ ມາຄືກັນເນາະ. ແມ່ນ. ໂອ້ ວ່າແຕ່ເພິ່ນກໍເສຍດາຍ ພີ່ນ້ອງ ເຮັດງານຢູ່ໄທຄືກັນ. ສະແດງວ່າເຮືອນຫຼັງເກົ່ານີ້ກໍໄປໆມາໆ. ແມ່ນ. ແຕ່ສ່ວນຫຼາຍຊິນອນເຮືອນຫຼັງນີ້ຕິ? ແມ່ນ. ອາກາດໜາວໆຈັ່ງຊີ້ກໍຕ້ອງຢູ່ຂ້າງນີ້ແຫຼະເນາະ. ມັນ ແມ່ນ ແມ່ນ ມັນອຸ່ນເນາະ. ຖືກແລ້ວ ຖືກແລ້ວ. ເອີ ຄັນອາກາດໜາວກໍມາເຮືອນຫຼັງໃໝ່. ໂດຍ. ເອີ ຄັນມັນຮ້ອນແດ່ກໍຢູ່ພຸ້ນ ທ່ຽວໄປທ່ຽວມາ. ບໍ່ຄິດເນາະລຸງເນາະ ວ່າມື້ໜຶ່ງເຮົາຊິມີເຮືອນງາມໆຈັ່ງຊີ້ເນາະ. ແມ່ນໆໆ ບໍ່ໄດ້ຄິດໄດ້ຝັນໄດ້ວ່າລຸງຊິມີເຮືອນໃຫຍ່ປານນີ້ ຄືບ້ານຄືເມືອງ. ແມ່ນ. ແຕ່ຄາວລູກຍັງນ້ອຍ ລຳບາກ ລຳບາກເດ້ ລູກຍັງນ້ອຍນະ ເກັບຫອມລອມລິບ. ມັນກໍເປັນຄວາມຝັນເນາະ ວ່າງ່າຍ ແມ່ນ ຄວາມຝັນຂອງຄອບຄົວ ການໄປເຮັດງານນີ້ ມີບ້ານມີເຮືອນແບບວ່າໝັ້ນຄົງ ຫຼັງງາມໆຈັ່ງຊີ້ ມັນກໍຫາຍາກເດ້ ເພາະວ່າຫຼັງໜຶ່ງລາຄາເປັນລ້ານ ພີ່ນ້ອງ. ມັນກໍ ແມ່ນ ຖາມວ່າຖ້າເຮັດໄຮ່ເຮັດສວນແບບທຳມະດາທົ່ວໄປນີ້ຍາກ ຕ້ອງໃຊ້ຄຳວ່າຍາກ ແລະ ບ້ານເຮົາ ແມ່ນ ດ້ວຍຄວາມວ່າເສດຖະກິດ ຫຼືວ່າການເງິນການງານບ້ານເຮົາມັນຍາກຢູ່ແລ້ວ. ແມ່ນໆ ເນາະ. ແມ່ນ. ຄັນເຮັດ ບາງຄົນໄປທຳງານຢູ່ໄທແມ່ນບໍ່ ເງິນເດືອນນີ້ຫຼາຍກວ່າລູກເຮົາກໍຍັງບໍ່ໄດ້ບ້ານກໍມີ. ໂອ້ ບາງຄົນນີ້ຄ່າລົດຍັງບໍ່ມີໃດ ກັບບ້ານນັ້ນ. ມາແລ້ວຢ່າບອກໃຫ້ພໍ່ຂາຍເຂົ້າ. ແມ່ນ. ສົ່ງຄ່າລົດອີກ. ແມ່ນ. ກໍມີແມ່ນບໍ່? ແມ່ນ ແຕ່ວ່າເຮົາພູມໃຈນຳລູກເຮົາ. ໂອ້ ພູມໃຈ ພູມໃຈເດ້. ບໍ່? ເປັນລູກສາວແມ່ນບໍ່ນີ້? ລູກສາວກົກ. ລູກສາວກົກ. ອາຍຸເພິ່ນເທົ່າໃດລະຕອນນີ້? ກໍປະມານ 20 ປາຍນີ້ແຫຼະ. 20 ປາຍບໍ່? 20 ປາຍ ເກືອບ 30 ນີ້ແຫຼະ ປະມານ. ເພິ່ນມີຄອບຄົວຫຼືຍັງ ຫຼືບໍ່ທັນມີ? ໃນຊ່ວງແລກນີ້ບໍ່ທັນມີ. ໂອ້ ແຕ່ວ່າປັດຈຸບັນນີ້ສ້າງແລ້ວ. ໂອ້ ສ້າງຄອບຄົວແລ້ວເນາະ. ສ້າງຄອບຄົວແລ້ວ. ເປັນທາງໃດ ເປັນຄົນໄທ ຄົນລາວ? ຄົນຕ່າງປະເທດ ຄົນໄທ. ໂອ້ ມີລູກເຂີຍໄທພ້ອມເດ້ພີ່ນ້ອງ. ລູກເຂີຍໄທມາຫຼືຍັງ? ບໍ່ທັນໃຫ້ມາເດ້. ຍັງບໍ່ທັນມາ ບໍ່ທັນໃຫ້ ມາ ເພິ່ນຖ້າຫາໂອກາດກ່ອນ ຍັງຍາກວຽກ. ເກັບເງິນເກັບຄຳ. ເອີ ເກັບເງິນເກັບຄຳ ມາແຕ່ງກ່ອນ ຊ່ອຍລູກຊ່ອຍເມຍ. ໂອ້ ທຸກຄົນ ເກັບເງິນເກັບຄຳຊ່ອຍລູກຊ່ອຍເມຍກ່ອນ. ແຖມຍັງ ລູກເຂີຍກໍບໍ່ຫຼິ້ນບໍ່ກິນໄດ໋. ຄືເພິ່ນວ່າແລ້ວເນາະ ສິນສະເໝີກັນ ເຖິງຢູ່ກັນໄດ້ເນາະ. ແມ່ນ ບໍ່ຫຼິ້ນບໍ່ກິນໄດ໋ລູກເຂີຍນະ. ບໍ່ທ່ຽວອີກ ມີແຕ່ເຮັດວຽກ. ໂອ້ ເຂີຍມີແຕ່ເຮັດວຽກ. ສະແດງວ່າໄດ້ ແບບດຽວກັບເມຍ ແບບດຽວກັບລູກສາວພໍ່ນີ້. ໂອ້ ບໍ່ຫຼິ້ນບໍ່ກິນ. ສະແດງວ່າລຸງນີ້ກໍແບບ ໂອ້ ໂຊກດີແຮງເນາະ ເວົ້າງ່າຍໆ ກໍ ບຸນມີວາສະໜາມາ ມັນກໍຄືເວົ້າວ່າໃນຄົນເຮົານະເນາະ. ການໄປທຳງານໃນເມືອງໄທ ບາງຄົນກໍປະສົບຄວາມສຳເລັດ ບາງຄົນກໍບໍ່ມີຫຍັງເດ້. ແມ່ນ. ມັນກໍທີ່ຖາມວ່າ ອັນນັ້ນມັນຕ້ອງໂທດທີ່ຕົວບຸກຄົນເນາະ. ແມ່ນ. ຖ້າຄົນເຮົາແບບຮູ້ຈັກເກັບ ແລ້ວແຕ່ດວງ ແລ້ວແຕ່ວາສະໜາ. ແມ່ນ ຮູ້ຈັກເກັບຮູ້ຈັກອອມ. ແມ່ນ. ມັນຈັ່ງໃດມັນກໍຕ້ອງໄດ້ເດ້. ຫາເງິນກໍຢ່າ ຖ້າບໍ່ຈັກເກັບນີ້ຄືເກົ່າ. ຫາໄດ້ເດືອນໜຶ່ງ 20,000 ກໍບໍ່ຈັກເກັບຄືເກົ່າ. ບັດນີ້ລູກສາວໄດ້ເດືອນເທົ່າໃດນະ ລູກສາວເຮັດງານ? ຄັນປະມານ 9,000 ນີ້ແຫຼະ. 9,000. 9,000 ນີ້ກໍເງິນພິເສດເດ້. ໂອ້ ເງິນພິເສດກໍປະມານ 300 ມື້ໜຶ່ງນະ. ວັນລະ 300 ກໍສະແດງວ່າ 18,000. ແມ່ນ. ເດືອນລະ 18,000 ນີ້ຫ້ອງບໍ່ໄດ້ເຊົ່າ? ບໍ່ ຢູ່ ເຂົ້າບໍ່ໄດ້ຊື້ອີກ. ແມ່ນ. ຢູ່ນຳເພິ່ນກິນນຳເພິ່ນ. ແມ່ນ. ເພິ່ນເຮັດງານແມ່ບ້ານ. ແມ່ນ. ໂອ້ ທຸກຄົນນະ ບາງຄົນທີ່ແບບດູຖູກອາຊີບແມ່ບ້ານເນາະ ບ່າວຕຸພົນກໍເຄີຍໄດ້ຍິນຄົນລາວແບບວ່າ ແມ່ນ. ດູຖູກອາຊີບແມ່ບ້ານ ຟັງໄວ້ພີ່ນ້ອງ. ຄົນທຳແມ່ບ້ານ ມີເງິນຊື້ສ້າງບ້ານ ລາຄາເກືອບລ້ານພີ່ນ້ອງ 900,000 ກວ່າໆ. ແມ່ນ. ເນາະ ແຕ່ອະນາຄົດເຮືອນບ້ານຫຼັງນີ້ນະ ລ້ານແນ່ນອນພີ່ນ້ອງ ລ້ານກວ່າໆ. ຍັງເຮືອນຄົວເດ້ ບໍ່ທັນ ຍັງເຮືອນຄົວອີກທຸກຄົນ ເຜີໆມີຫ້ອງນ້ຳໃນຕົວອີກ. ແມ່ນໆ. ບໍ່ແນ່ນະ ບໍ່ແນ່ເນາະພີ່ນ້ອງ. ລູກກະຢາກໃຫ້ພໍ່ນີ້ເຮັດຫ້ອງນ້ຳໃນເຮືອນຄົວ. ອໍ ມີແຜນມາແລ້ວ. ແມ່ນ ມີແຜນແລ້ວ ມີແຜນແລ້ວ. ໂອ້ ແຕ່ວ່າວາງແຜນໄວ້ ແຕ່ບໍ່ທັນໄດ້ເຮັດ. ວາງແຜນລ່ວງໜ້າແລ້ວ ຢາກໃຫ້ພໍ່ເຮັດແນວນັ້ນ. ໂດຍໆ ເນາະ ມື້ນີ້ກໍດີໃຈພີ່ນ້ອງເອີຍ ມາເຫັນລຸງລາວຂຶ້ນເຮືອນໃໝ່. ແຕ່ກ່ອນກໍມາເຫັນຢູ່ ແຕ່ຫາກະມຸງແຕ່ຫຼັງຄາ. ແມ່ນ. ຍັງບໍ່ທັນແລ້ວ. ກໍຍັງບໍ່ທັນຮູ້ດອກວ່າໝົດງົບໄປເທົ່າໃດ ແຕ່ມື້ນີ້ມາຮູ້ຄວາມຈິງ ກໍ ໂອ້ ເກືອບລ້ານແລ້ວພີ່ນ້ອງ. ກໍດີໃຈນຳເນາະ ທີ່ຍາດຕິພີ່ນ້ອງມີເງິນມີຄຳສ້າງເນາະພີ່ນ້ອງເນາະ. ບ່າວເຕພົນກໍຄືຊິນຳຫຼັງພຸ້ນແຫຼະພີ່ນ້ອງ. ຍັງບໍ່ມີກໍຊິຢູ່ຕູບໄປກ່ອນ ຢູ່ກະທ່ອມໄປກ່ອນ ພີ່ນ້ອງເນາະ ອະນາຄົດພຸ້ນແຫຼະເນາະ. ໂອເຄເນາະພີ່ນ້ອງ ຄລິບນີ້ລຸງມີຫຍັງຢາກຝາກເຖິງລູກສາວບໍ່ ຖ້າເພິ່ນເຫັນຄລິບນີ້? ກໍຝາກຫັ້ນແຫຼະ ຢາກໃຫ້ລູກນັ້ນ ຄັນໄດ້ຍິນສຽງພໍ່ເວົ້າຢູ່ນີ້ ກໍໃຫ້ລູກຕັ້ງໃຈ. ພໍ່ກໍພູມໃຈນຳລູກທີ່ລູກນີ້ເກັບເງິນເກັບຄຳນະ ໄດ້ເຮັດເຮືອນຫຼັງໃຫຍ່ປານນີ້ເນາະ ໃຫ້ເຮັດໃຫ້ພໍ່ແມ່ພູມໃຈມັນຊະ. ແລ້ວກໍເຮັດໃຫ້ພໍ່ແມ່ມີຄວາມສຸກ. ແມ່ນແຫຼະ ແບບວ່າມັນກໍມີໜ້າມີຕາກັບວົງຕະກູນແຫຼະ ກໍຊິວ່າ ເຮັດໃຫ້ພໍ່ໃຫ້ແມ່ນີ້ກໍມີໜ້າມີຕາ ເອື້ອຍນ້ອງມີໜ້າມີຕາໄປພ້ອມ. ແມ່ນເນາະ ແລະທຸກຄົນເນາະ. ນີ້ແຫຼະ ບ່າວເຕພົນຕ້ອງບອກວ່າແຜ່ນດິນໄທນີ້ເປັນແຜ່ນດິນທີ່ໃຫ້ໂອກາດຄົນລາວຫຼາຍເດ້. ຄັນວ່າບໍ່ໄດ້ໄປເຮັດງານປະເທດໄທນີ້ ຍາກເດ້ຊິໄດ້ມີເຮືອນງາມໆຢູ່ເນາະລຸງເນາະ. ມີບາງຄົນນີ້ໄປດູຖູກເຂົາ ວ່າໄປຢູ່ໄທແນວນັ້ນແນວນີ້ ວ່າບໍ່ມີຫຍັງ. ບາງຄົນໄປເວົ້ານາວ່າດູຖູກຄົນໄທ ດູຖູກປະເທດໄທວ່າ ໄປທາງມາດົນແລ້ວ ເງິນຄຳກຳແກ້ວກໍບໍ່ໄດ້. ບາງຄົນວ່າຄົນໄທນັ້ນດ່າເຂົາ ເຖົ້າແກ່ບໍ່ ແຕ່ລູກສາວ ນາຍຈ້າງນະລ້າງ. ສະແດງວ່າລູກສາວພໍ່ນີ້ຢູ່ກັບນາຍຈ້າງຄົນນີ້ມາດົນແລ້ວ. ແມ່ນ ຫຼາຍປີແລ້ວ. ໂອ້ ນາຍຈ້າງບໍ່ເຄີຍຮ້າຍ ບໍ່ເຄີຍວ່າ. ໃຈດີ ນາຍຈ້າງໃຈດີ ເນາະ. ນີ້ຄືລຸງເພິ່ນຢືນຢັນໃຫ້ທຸກຄົນ ຢືນຢັນວ່າຄົນໄທນັ້ນມັນມີຜູ້ດີແລະຜູ້ຊົ່ວບໍ່ຕິ ນະ ທຸກໂລກຄົນແຫຼະໃນໂລກໃບນີ້ ທຸກຄົນ ບໍ່ວ່າແຕ່ຄົນໄທຄົນລາວຄືກັນ ມັນກໍມີຜູ້ດີຜູ້ຊົ່ວ. ອັນນີ້ເວົ້າຄວາມເປັນຈິງເນາະ. ຄັນຢູ່ຖືກໝ່ອງ ຢູ່ນຳຜູ້ດີມັນກໍເປັນຜູ້ດີ ຢູ່ນຳຜູ້ບໍ່ດີເຮັດຈັ່ງໃດມັນກໍບໍ່ດີ. ບໍ່ວ່າລາວແລະໄທ ບໍ່ວ່າລາວໄທ ແມ່ນ ຄືກັນເບິດ. ເວົ້າຖືກຕ້ອງພີ່ນ້ອງ. ຄລິບນີ້ກໍຊິຝາກໄວ້ພຽງເທົ່ານີ້ເດີທຸກຄົນ. ຂອບຄຸນ ຂອບໃຈ. ເອົາ ສ່ຳນີ້ເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີ ສະບາຍດີຄັບ.